ໂອ້ ເປັນແລ້ວເນາະ ເຮັດກັບເຂົ້າຄູ່ມື້. ເຮັດໃຫ້ອ້າຍກິນນີ້ແຫຼະ ພໍມາແລ້ວມາກິນໂລດ. ຊິເຫັນນອກ ໂດຍ ແຊບ. ຊູມເອົາພີ່ນ້ອງເອີຍ. ອ້າວ ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍຢູ່ທາງບ້ານເຮືອນຂອງສາວຄຳເພິ່ນ ພີ່ນ້ອງ ບ້ານຫ້ວຍເຍີງຄືເກົ່າເນາະ. ບັນຍາກາດກໍຮ້ອນອົບເອົ້າຄືເກົ່າເນາະ ພີ່ນ້ອງ. ໄປທາງໃດກໍ ໂອ້ ເຫື່ອໄຫຼໄຄຍ້ອຍ ພີ່ນ້ອງ. ແຕ່ວ່າເພິ່ນກໍມ່ວນແທ້ໃດ໋ ພີ່ນ້ອງ ເປີດເພງຢູ່ບ່ອນໆຢູ່ເນາະ. ບໍ່ຮູ້ວ່າຊິຕິດລິຂະສິດໄດ້ບໍ່ເນາະ ນີ້. ຄັນນັ້ນຮຽບຮ້ອຍແລ້ວພີ່ນ້ອງເອີຍ ຕິດລິຂະສິດໄດ້ນີ້. ມື້ນີ້ກໍເຂົ້າມາຫາທາງສາວຄຳເພິ່ນພີ່ນ້ອງເອີຍ ມາອັບເດດກ່ອນພີ່ນ້ອງເອີຍ ກ່ອນເດີນທາງກັບບ້ານເນາະ. ມື້ນີ້ກໍຊິໄດ້ເດີນທາງກັບບ້ານແລ້ວພີ່ນ້ອງເອີຍ ຊ່ວງແລງໆພຸ້ນແຫຼະເນາະ ອາກາດເຢັນແດ່ ລົດຈັ່ງບໍ່ຮ້ອນປານໃດພີ່ນ້ອງເອີຍ. ເດີນທາງຍາມມື້ເວັນກະອີ່ໂຕນລົດເນາະ ມັນຮ້ອນພີ່ນ້ອງເອີຍ. ຈອດຕາກແດດໄວ້ນີ້ກະ ຄົນເຂົ້າໄປຂ້າງໃນນີ້ກະ ປາດ ສ່ຳດອກໄອ້ ຢູ່ເຕົາອົບພີ່ນ້ອງເອີຍ. ຮ້ອນຫຼາຍຍາມນີ້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າຄືເດີມເນາະ ພີ່ນ້ອງເອີຍ. ຄິດວ່າໄມບໍ່ໄດ້ພີ່ນ້ອງ ໄດ້ຢູ່ເນາະ. ໂອ້ ທາງນ້ອງນ້ອຍບໍ ນ້ອງນາງນ້ອຍບໍ ຫຼືຫຍັງນີ້ພີ່ນ້ອງ ເພິ່ນກໍເລີກຮຽນແລ້ວພີ່ນ້ອງ. ປັ່ນລົດຖີບມາແລ້ວພຸ້ນ. ເປັນຈັ່ງໃດ ຄືງຽບຄືເຫງົາແທ້ມື້ນີ້ເນາະພີ່ນ້ອງເອີຍ. ມິດສະໝິນກິນສະໝ້ອຍຢູ່ເນາະ. ໄດ້ຍິນແຕ່ສຽງຈັກກະຈັ່ນຮ້ອງຍັນໆຢູ່ເນາະ. ເຮືອນນ້ອງບົງເພິ່ນກໍຄົນຫຼາຍໆ ພີ່ນ້ອງເອີຍ. ໜ້າຈະແມ່ນທີ່ວ່າທາງນ້ອງເພິ່ນເວົ້າມື້ວານນີ້ພີ່ນ້ອງ ວ່າທາງພໍ່ກັບແມ່ເພິ່ນຊິມາເວົ້າກັນພີ່ນ້ອງ ຜິດກັນນັ້ນແຫຼະເນາະ. ຜິດກັນແລ້ວກໍມາເວົ້າຄວາມກັນເນາະ ວ່າໃຜຜິດໃຜຖືກເນາະພີ່ນ້ອງ. ໃຜຜິດກໍໃຫ້ປ່ຽນໃຫ້ແປງເນາະ ແນວໃດມັນບໍ່ດີພີ່ນ້ອງເອີຍ. ກໍຊິແມ່ນປະມານນັ້ນແຫຼະພີ່ນ້ອງເອີຍ. ເຫັນທາງນ້ອງຜູ້ເບິ່ງເພິ່ນເວົ້າມື້ວານນີ້ເນາະພີ່ນ້ອງເອີຍ ໃນຄລິບບ່າວບຸນນັ້ນແຫຼະເນາະ ວ່າພໍ່ກັບແມ່ກະໜີໄປແຕ່ມື້ວານນີ້ພີ່ນ້ອງເອີຍ ກະຍັງບໍ່ເຫັນມາຢູ່ຈົນຄ່ຳຈົນມືດເພິ່ນວ່າພີ່ນ້ອງເອີຍ. ຈົນຄ່ຳຈົນມືດ ກະເລີຍຢູ່ກະບໍ່ເປັນສຸກ ລຳບາກໃຈ ຄິດຮອດເພິ່ນ ແມ່ກໍຍັງບໍ່ມາ ຄັນແມ່ບໍ່ມານີ້ນອນບໍ່ຫຼັບເລີຍເພິ່ນວ່າ. ທາງນ້ອງເພິ່ນກະພີ່ນ້ອງ ເປັນຕາອີ່ໂຕນເພິ່ນໄດ໋ພີ່ນ້ອງ. ກະທາງນ້ອງຜູ້ວົງເພິ່ນນີ້ ໂອ້ ໄດ້ຍິນເພິ່ນເລົ່າມາແລ້ວກະຕາອີ່ໂຕນເນາະ ແບບມີປົມລ້ອຍມາແຕ່ນ້ອຍເນາະພີ່ນ້ອງເອີຍ. ພໍ່ແມ່ແຍກທາງກັນເນາະ ພໍ່ແມ່ແຍກທາງກັນ ແລ້ວກະໃຫຍ່ມາບັດວ່າແມ່ເນາະ ມີຄອບຄົວ ກໍຄິດວ່າຊິແບບວ່າມີຄອບຄົວທີ່ສົມບູນເນາະພີ່ນ້ອງເອີຍ. ມາບັດຍັງມາພໍ້ແນວນີ້ພີ່ນ້ອງເອີຍ ຜິດຖຽງກັນ ຮ້າຍກັນ ຢູ່ກັບແມ່ມາແຕ່ນ້ອຍ ຈົນໃຫຍ່ກະມີຄວາມສຸກດີເພິ່ນວ່າ ນ້ອງເພິ່ນວ່າ. ແຕ່ພໍແມ່ມາເອົາລູກເອົາຜົວບັດຜິດເດວກັນ ເຫັນນ້ຳຕາແມ່ຕະຫຼອດເນາະ ກໍເລີຍອຸກໃຈ ບາງເທື່ອກໍໄປດີ້ໄຫ້ ນ້ອງເພິ່ນວ່າ. ທາງນ້ອງເພິ່ນກະວ່າ ບາງເທື່ອອ້າຍກໍມາບອກວ່າ ບໍ່ໃຫ້ຄິດຫຼາຍທາງນ້ອງເພິ່ນນະ ແຕ່ວ່າບໍ່ຄິດບໍ່ໄດ້ ທາງນ້ອງເພິ່ນເປັນຜູ້ຍິງເພິ່ນວ່າ ກໍເຂົ້າໃຈຢູ່ເນາະ ເປັນຜູ້ຍິງພີ່ນ້ອງເອີຍ ກະເພິ່ນກໍຊິຄິດຫຼາຍແລ້ວແຫຼະເນາະ ຢູ່ກັບແມ່ສອງຄົນມາແຕ່ນ້ອຍຈົນໃຫຍ່ ບັດໃຫຍ່ມາແລ້ວ ບັດແມ່ມີຄອບມີຄົວ ກໍເປັນແນວນີ້ເພິ່ນນະ ໄດ້ຍິນທາງເພິ່ນສອນທາງຊ່ອງບ່າວບຸນນັ້ນແຫຼະພີ່ນ້ອງ ເພິ່ນເວົ້າໃຫ້ຟັງມື້ຄືນນີ້ເນາະ. ໂອເຄ ສະດຽວເຂົ້າໄປຫາທາງສາວຄຳເພິ່ນກ່ອນພີ່ນ້ອງເອີຍ ບໍ່ຮູ້ວ່າທາງນ້ອງພູວົງເພິ່ນຢູ່ຫຼືບໍ່ເນາະ ເພິ່ນເວົ້າກັນແລ້ວຫຼືບໍ່ ຫຼືຈັ່ງໃດເນາະພີ່ນ້ອງເອີຍ. ໄປ ດຽວເຂົ້າໄປຫາກັນເລີຍເນາະພີ່ນ້ອງ. ໄປພີ່ນ້ອງເອີຍ ດຽວເຂົ້າໄປຫາທາງສາວຄຳເພິ່ນກ່ອນພີ່ນ້ອງເອີຍ. ເຮັດຫຍັງເດ້ເນາະ ມາຍາມນີ້ກໍມີແຕ່ເຮັດກັບເຂົ້ານັ້ນແຫຼະເນາະພີ່ນ້ອງເອີຍ. ຄັນເຫັນນັ່ງຈຸ້ມແນວນີ້ ເຮັດງອມໆຢູ່ເນາະ ຈັກເຮັດຫຍັງພີ່ນ້ອງເອີຍ. ເຮັດຕຳຫຸ່ງອີກແລ້ວ. ໂດຍ. ເອົ້າ ສະບາຍດີ. ໂດຍ ກິນຕຳບັກຫຸ່ງ. ໂດຍ ຕຳບັກຫຸ່ງອີກແລ້ວເນາະ. ໂດຍ ແຊບໄດ໋ ອາຫານໂປດເລີຍເດ້. ອັນຄົນຕຳນະບໍ່ເຄີຍກິນນຳຈັກເທື່ອ ມີແຕ່ວ່າແຊບເນາະ ມີແຕ່ວ່າແຊບ ຫາກບໍ່ເຫັນກິນນຳຈັກເທື່ອ. ສະແດງວ່າບໍ່ແຊບແລ້ວ ເຈົ້າຂອງຕຳບັດບໍ່ກິນ. ກິນ. ຫັ້ນນະ ບໍ່ເຫັນກິນນຳຈັກເທື່ອ. ຮ້ອນເນາະ. ຮ້ອນ ຮ້ອນ. ໂດຍ. ຍັງບໍ່ເບິດຢູ່ເນາະ ໝາກຫຸ່ງອັນນີ້ກະ. ໄປເອົາຂອງອີ່ພໍ່. ໄປເອົາໃໝ່ບໍ່? ເອົາໃໝ່ພຸ້ນ. ຍັງໜ່ວຍດຽວນີ້. ຍັງໜ່ວຍດຽວ ໄປເອົາຂອງລາວຊ້ຳ. ໂອ້ຍເນາະ ຍັງບໍ່ທັນໃຫຍ່ຊ້ຳ ເອົາຂອງລາວມາເລີຍ. ປີນີ້ບໍ່ມີ ປີໃດກໍປີກາຍປີຊືນນີ້ ປ້າ ໝາກຫຸ່ງອີ່ພໍ່ໃນສວນຫຼາຍ. ໃນທາງເຮືອນນ້ອງບົງເພິ່ນ ຄືທີ່ວ່າເພິ່ນເວົ້າກັນ ເວົ້າແລ້ວລະບໍ່ເນາະ? ຍັງ ຍັງ. ຍັງບໍ່ໄດ້ເວົ້າຊ້ຳ. ຍັງບໍ່ທັນໄດ້ມາ. ໂອ້ ເພິ່ນຍັງລໍຢູ່ບໍ່? ຕອນແລງ. ຕອນແລງບໍ່ເພິ່ນເວົ້າ? ໂດຍ. ກໍດຽວວ່າເວົ້າກັນແລ້ວເນາະ. ຍິນທາງນ້ອງເພິ່ນເວົ້າວານນີ້ແຫຼະເນາະ ພໍ່ແມ່ຜິດກັນເພິ່ນນະພີ່ນ້ອງ. ເຫັນເວົ້າຢູ່ໃນຊ່ອງຂອງບ່າວບຸນນັ້ນແຫຼະ. ມື້ວານນີ້ທາງແມ່ເພິ່ນມາຈັກໂມງຊະ? ມາ 6 ໂມງ. 6 ໂມງ. 7 ໂມງເນາະ. 7 ໂມງເຮົາໄປອາບນ້ຳ. 7 ໂມງ ຄືຂ້ອຍອອກໄດ໋ຕອນ 7 ໂມງ. 5 ໂມງ. ແລ້ວ ຕອນລາວມານະ ຊຸມຂ້ອຍ ຄ່ຳເນາະ ຕອນ ແມ່ນ ຢູ່ຄລິບ ຊຸມອ້າຍອອກນະ ຊຸມອ້າຍອອກມາແລ້ວຂ້ອຍເມືອຫັ້ນເດ້. ແລ້ວກໍລາວກໍມາແລ້ວ. ແມ່ນ. ນ້ອງບົງເພິ່ນກຸ້ມໃຈ ເພິ່ນວ່າແມ່ຍັງບໍ່ມາຢູ່ ຈົນຄ່ຳຈົນມືດ ເພິ່ນວ່າມື້ວານນີ້ເນາະ. ບໍ່ຕິນ້ອງເພິ່ນນະພີ່ນ້ອງ ແບບຄົນເຄີຍມີປົມຮ້ອຍມາແຕ່ນ້ອຍເນາະ ໃຫຍ່ມາບັດແຮ່ງມາພໍ້ແນວນີ້ອີກ ຄິດຫຼາຍຢ່າງພີ່ນ້ອງ. ເພິ່ນຢູ່ເຮືອນຢູ່ບໍ່ນ້ອງບົງ? ຢູ່ເຮືອນ. ແມ່ກັບພໍ່ລາວກໍຢູ່ເຮືອນ. ແມ່ກັບພໍ່ກໍຢູ່ເຮືອນ. ບໍ່ກ້າໄປແລ້ວຂ້ອຍກະ ບໍ່ເປັນຫຍັງເນາະ ເລື່ອງຂອງຄອບຄົວເພິ່ນພີ່ນ້ອງເອີຍ. ຜູ້ໃດຜິດຜູ້ໃດຖືກກໍດຽວກໍຮູ້ກັນມື້ແລງນີ້ແຫຼະເນາະ. ໂດຍ. ໃຜຜິດໃຜຖືກພີ່ນ້ອງເອີຍ. ແຕ່ກີ້ກໍບໍ່ໃຫ້ເອົາ ເອື້ອຍນ້ອງກັນກໍຍັງຢາກໄດ້. ເຮັດແນວໃດຊະ ສາຍແນນ. ເອື້ອຍນ້ອງນະ ທາງແມ່ຂ້ອຍ ນ້ອງຂອງແມ່ຂ້ອຍເດ້. ໂດຍ. ເອົາເອື້ອຍເພິ່ນຫັ້ນນະ. ມາບ້ານສາວຄຳນີ້ ມີແຕ່ຕຳກັບແກງພີ່ນ້ອງເອີຍ. ຕຳກັບແກງ ເອົ້າ ມີແນວກິນ. ບໍ່ ໄປຫາ ໄປໝ່ອງອື່ນກະບໍ່ໄດ້ກິນ ມານີ້ມີແຕ່ກິນກັບກິນພີ່ນ້ອງເອີຍ. ເມນູກິນເນາະ ປ່ຽນຊື່ໃໝ່ນະ. ໂດຍ. ບໍ່ແມ່ນບ້ານຫ້ວຍຍືງນະ ບ້ານມາກິນພີ່ນ້ອງ. ເຂົ້າມານີ້ ຄັນບໍ່ແມ່ນແກງກະຕຳພີ່ນ້ອງເອີຍ ກິນຕະຫຼອດ. ມານີ້ເຮັດກັບເຂົ້າຕ້ອນຮັບຕະຫຼອດພີ່ນ້ອງເອີຍ. ບໍ່ມີກໍໄປຫາ ໝາກຫຸ່ງເພິ່ນໜ່ວຍດຽວກໍຍັງໄປຫາຂໍມາ. ໄປຊື້ຫຼືໄປຂໍນີ້? ຂໍ. ຂໍຫາ. ໂດຍ. ເຫຼືອໜ່ວຍດຽວຊ້ຳຕິ? ໂດຍ. ໂອ້ຍ ບໍ່ໄດ້ຊື້ຂໍ ໃຄຢູ່ ຢູ່ບ້ານເຮົານີ້ຂໍກັນໄດ້ເນາະ. ໂດຍ. ເລັກໆນ້ອຍໆຂໍກັນໄດ້ພີ່ນ້ອງເອີຍ. ຂ້ອຍຄິດຖືກແລ້ວ ມື້ວານນີ້ຂ້ອຍຊື້ໝາກນາວມາໄວ້ຫະ ຂ້ອຍຄິດໄວ້ແລ້ວ. ຕ້ອງຕຳແທ້ເນາະ. ຕ້ອງຕຳແນ່ ຂ້ອຍວ່າ ຊື້ໄວ້ໃຫ້ສາວຄຳເພິ່ນກ່ອນວ່າ ໄວ້ເພິ່ນຕຳວ່າ ເພິ່ນມັກຕຳບັກຫຸ່ງສູ່ກິນ ກໍເລີຍຊື້ມາປະໄວ້. ມາແຕ່ໂຮງຮຽນບໍ່ລະ? ໂດຍ. ກິນເຂົ້າກັບຫຍັງຫັ້ນນະ? ໄຂ່ ກັບໄຂ່. ກິນບໍ່ເປັນຕາແຊບແທ້. ແຊບຢູ່ບໍ່? ແຊບ. ບໍ່ແຊບປານໃດແລ້ວ ໄຂ່ຊຸມື້ເນາະ. ແທ້ລະ ເດັກນ້ອຍຍັງມີກິນໄຂ່ ແຕ່ຕະກີ້ເຂົາເຈົ້າກິນແຈ່ວ. ໜຶ້ງເຂົ້າບໍ່? ໜຶ້ງເຂົ້າ. ອໍ ໜຶ້ງເຂົ້າຕອນທ່ຽງນີ້ນະ. ທາງນີ້ເພິ່ນນິຍົມໜຶ້ງເຂົ້າຕອນທ່ຽງເນາະ. ມື້ນັ້ນໄປປະຕູປູນແກັບກະໜຶ້ງເຂົ້າຕອນທ່ຽງ ນັ່ງຜິງໄຟຍາມມື້ທ່ຽງ. ໂອ້ຍ ວ່າຢູ່ໄດ້ຈັ່ງໃດນີ້ວະ ຮ້ອນກໍຮ້ອນ. ກິນເຂົ້າກັບໄຂ່. ມື້ວານນີ້ຄືເຫັນທາງລຸງໜວດເພິ່ນຊື້ປາກະປ໋ອງມາໃຫ້ບໍ່? ມື້ວານຫຼືມື້ຊືນ? ມື້ຊືນ. ມື້ຊືນນີ້ເນາະ. ແມ່ນ. ເບິດແລ້ວບໍ່? ຍັງ. ຍັງຢູ່ເນາະ. ໂອ້ ໂດຍ ກິນປາກະປ໋ອງເລື້ອຍກໍ ບໍ່ຢາກ ບໍ່ຢາກຄືກັນແຫຼະພີ່ນ້ອງເອີຍ. ເດັກນ້ອຍກິນ. ນານໆກິນເທື່ອ ຄັນຄູ່ມື້ ຄູ່ມື້ນີ້ກໍບໍ່ໄຫວຄືກັນລະ. ຈົນເບື່ອປາກະປ໋ອງພຸ້ນແຫຼະຈັກໜ້ອຍ. ບໍ່ມີຜັກກິນກັບເນາະ ຕຳ. ໂອ້ ຢ່າບອກແລ້ວ ບາດໃຫ້ນ້ອງນາງໄປເອົາຢູ່ສວນອີກ ບໍ່ໄປແລ້ວເນາະນ້ອງນາງ. ບໍ່ມີແລ້ວ ແບ່ກິນໝົດ ແບ່ກິນໝົດແລ້ວ. ໄປມື້ກີ້ນີ້ຂ້ອຍບໍ່ຮູ້ຈັກຕຳ ຂ້ອຍໄປສວນນຳ. ໂອ້ ຈະໄປຍ່າງໄປສວນບໍ່ກີ້ນີ້ນະ? ແມ່ນ. ຂ້ອຍວ່າຢູ່ ເພິ່ນຍ່າງມາແຕ່ໃສ ຍ່າງໄປໃສເດ້ ຂ້ອຍວ່າ. ແມ່ ສວນອີ່ແມ່ນີ້ກໍມີຜັກ ຜັກຫຍັງກໍເຈົ້າຮ້ອງນະ ລືມແຫຼະ. ຜັກຫຍັງ? ຍັງແມ່ຕູ້ເພິ່ນເຮັດສວນຢູ່ໃສນະ? ເດ້ ຢູ່ຫ້ວຍນີ້ ອ້າຍໄປເບິ່ງກ່ອນງາມ. ຫ້ວຍບໍ່ ຢູ່ໃນນີ້ນະ? ໂດຍ ຫ້ວຍ. ໂອ້ ຂ້ອຍ ອັນເປັນປ່າລົງໃນນີ້ນະ. ໂດຍ. ເອີ ໃກ້ໆ ອັນນີ້ໃກ້ໆ ໃກ້ ໆ ໂດຍ ໃກ້ໆ ສວນຕົວນີ້. ເອີ ຜັກໄຂ່ທອງ. ຜັກໄຂ່ທອງ. ອໍ ກິນກັບຕຳບັກຫຸ່ງກໍແຊບຢູ່ເດ້ນັ້ນກະ. ໂດຍ. ທີ່ວ່າເພິ່ນເອົາໃສ່ມາໃນຖ້ວຍເຝີຖ້ວຍຫຍັງຫັ້ນໄດ້ບໍ່? ໂດຍ. ຜັກກັບແກ້ມເຝີ. ຜັກໄຂ່ທອງ. ລາວປູກຫຼາຍຢ່າງເນາະແມ່ນ. ມີຜັກບົ້ງອີ່ຫຍັງກໍມີ. ຜັກບົ້ງກໍມີ. ຜັກບົ້ງກໍບໍ່ຫຼາຍ ມັນເກີດມາເອງ. ມັນເປັນນັ້ນແຫຼະ ເກີດມາແຕ່ໜອງຫັ້ນ. ໂດຍ ໜອງມັນບົກແລ້ວ. ໂອ້ ໃນນີ້ເປັນນ້ຳຫ້ວຍຢູ່ໃນນີ້ເນາະ. ໂດຍ. ໃກ້ໆນີ້ ປິດປ່າ ລົງປ່າໝ່ອງນີ້ກໍແມ່ນເນາະ. ໂດຍ. ຂ້ອຍຄິດວ່າແຖວນີ້ ຂ້ອຍໄປເຂົ້າປ່າມັນນະ ຂ້ອຍວ່າແຖວນີ້ເປັນຜີປ່າຊ້າບໍ່? ຂ້ອຍວ່າ. ບໍ່ ຫັ້ນເດ້ຜີກະສາບ. ຢູ່ໝ່ອງໃດນະ? ເດ້ ໃນກົງໄມ້ບໍ່ມີອັນ ເອີ ທີ່ບໍ່ມີໃບຫັ້ນບໍ່? ໂດຍ. ໂອ້ ນີ້ພີ່ນ້ອງເອີຍ ນີ້ໆ ເຫັນບໍ່? ໝ່ອງທີ່ບໍ່ມີໃບຫັ້ນແຫຼະພີ່ນ້ອງເອີຍ. ຂວາງ ແມ່ນເລີຍ. ຊູມເຂົ້າໃກ້ໆກັນ. ເອີ ອາດຊິເປັນໝ່ອງນີ້ເຂົາວ່າ. ໂດຍ ຂ້ອຍເຂົ້າໄປມື້ນະ ສຽວຢູ່. ຕົວນີ້ບໍ່ແມ່ນ. ບໍ່ແມ່ນເນາະ ແຖວນີ້ເນາະ. ເອີ ຍັງບໍ່ເຊົາບໍ່? ກິນໄຂ່ແຮງໄອເດ້ ກິນໄຂ່ທອດໃສ່ນ້ຳມັນຊ່ຳບໍ່? ໂດຍ. ແຮງໄອເດ້. ໂອ້ ເຮັດແນວໃດຊະ ມັນກັ້ນບໍ່ຢູ່ແຫຼະເນາະ. ແຮງໄອບັດແຮງມັນ. ແຮງໜັກ. ເຂົາຈະກິນອັນນັ້ນ. ໄດ້ກິນຢາຢູ່ບໍ່? ກິນແລ້ວໄດ້ຊື້. ໝາກຕອງນັ້ນລະມີໝາກເນາະ. ໝາກຕອງບໍ່? ບໍ່ວ່າ. ອີຫຍັງ? ໝາກຕອງ. ໝາກຕອງ. ໂດຍ. ຍາມນີ້ມັນຊິມີຢູ່ບໍ່? ຄັນໝາກຕອງກໍຍາມນີ້ແຫຼະ ຍາມເປັນດອກ ເພາະວ່າຍາມເຮົາລົງນາ ດຳນາ ດຳຫຍັງກໍເລີ່ມສຸກແລ້ວ ເນາະ. ແມ່ນ ພ້ອມກັນໄດ້ກັບໝາກແງວໝາກຫຍັງ. ເກີດມາກັນ ເກີດແລ້ວ. ກົກໝາກແງວເດ້ນີ້ເນາະ. ຈ້ະ. ນີ້ ອັນນີ້ແມ່ນບໍ່? ໂດຍ. ບ່າວນີ້ມາ ຈານລາວ. ໄປສິດເຂົ້າເບິ່ງດູນະ ສິດເປັນສຸກ. ໂອ້ ເປັນແລ້ວເນາະ ເຮັດກັບເຂົ້າຄູ່ມື້. ເຮັດໃຫ້ອ້າຍກິນນີ້ແຫຼະ ພໍມາແລ້ວມາກິນໂລດ. ຊິເຫັນນອກ ໂດຍ ແຊບ. ຊູມເອົາພີ່ນ້ອງເອີຍ ໄດ້ຢູ່ຮົ່ມແລ້ວ. ຍັງເປັນເຂົ້າສານຢູ່. ຮ່າໆ ບໍ່ໄດ້ກິນເຂົ້າມື້ນີ້. ນັ້ນ ຮ້ອນເດ້. ນີ້ກະໄອ ນີ້ກະເຊົາຢູ່ເນາະ. ໝາກພິກດິບນີ້ ຄັນເຮົາມີຕູ້ເຢັນແຊ່ນີ້ ຄາວດຽວກໍເນົ່າເດ້ນີ້. ໂດຍ ຄັນບໍ່ເນົ່າດອກອ້າຍ ກ່ອນແບບໝາກພິກທາງບ້ານເຮົາເອງ. ຢ້ານແບບເຂົາເຈົ້າຊື້ ຄັນໝາກພິກທາງສະຫວັນນະ ມັນເນົ່າໄວ. ແລ້ວກໍຊື້ໃນຕະຫຼາດເຊໂປນນະນີ້. ມີແຕ່ຂອງເຮົາເອງ ເຂົາເຈົ້າປູກເອົາ. ຊື້ຢູ່ໃນຕະຫຼາດເຊໂປນນະ ຈັກເປັນແນວໃດໄດ້ຊື້ວານນີ້. ໂອ້ ແມ່ນແລ້ວ ແມ່ນບໍ່ ໂຕທີ່ຂ້ອຍຊື້ມາມື້ວານນີ້ບໍ່? ໂດຍ ແມ່ນ. ອັນນີ້ເລີ່ມເນົ່າແລ້ວ. ເນົ່າແລ້ວຫວາ? ເຂົາໃສ່ປຸ໋ຍ. ໃສ່ຖອກ ແລ້ວກໍລ້າງ ແລ້ວກໍຕຳໃສ່ແລ້ວ. ເອົາທັງດິບທັງສຸກເນຍໃສ່ໂລດແຫຼະ. ພິກແຫ້ງຫວາ. ເດີ ຊິແກງໜໍ່ໄມ້ ແລ້ວກໍຕຳທຸກ. ເອີ ເມນູບ້ານເຮົາກໍຊ່ຳນີ້ແຫຼະ ເນາະ. ຄັນໃນເມືອງ ອັນນີ້ແຫຼະອາຫານ ຄັນວ່າໃນເມືອງ ສຸດຍອດແລ້ວນີ້ນະ. ມັນກໍກິນແນວອື່ນແຫຼະເນາະ. ໃນເມືອງກິນແບບໄຮໂຊເນຍ. ໂອ້ ຢູ່ທາງນອກເພິ່ນນີ້ ທາງເອື້ອຍເພິ່ນໂທມາຫາບ່າວໄລນີ້ ເພິ່ນໂທມາຫຼິ້ນນຳບ່າວໄລ. ໝາກຫຸ່ງນີ້ ໜ່ວຍລະ 15 ຫຼອນ ໜ່ວຍລະ 20 ຫຼອນພຸ້ນໃດ໋. ໂອ້ ຖືກໜ່ວຍໃຫຍ່ກໍໜ່ວຍລະ 20-30 ຫຼອນພຸ້ນເພິ່ນນະ. 20-30 ຫຼອນນີ້ກໍຄັນຕີເປັນເງິນກີບກໍໜ່ວຍລະ 400,000 ກີບພຸ້ນໃດ໋. ຮະ? ເອົ້າ ປ້າ ບໍ່ແມ່ນຖືກໆໃດ໋ ຢູ່ຕ່າງປະເທດນະ. ໂອ້ ແມ່ນ ເອີ ບໍ່ແມ່ນຖືກໆໃດ໋. ໂອ້ ເອື້ອຍເພິ່ນວ່າ ໂອ້ ເຫັນທັງສາວຄຳນ້ອງນາງເພິ່ນຕຳໝາກຫຸ່ງຕະຫຼອດແລ້ວ ໂອ້ຍ ເອື້ອຍລະຄຶດຢາກ ຄືເປັນຕາແຊບເນາະ ເພິ່ນວ່າ. ໄອ້ຄັນຕຳໝາກຫຸ່ງຍາມໃດຄິດຮອດເອື້ອຍນີ້ເດີ ເພິ່ນວ່າ. ມາເດີເອື້ອຍເດີ ຕຳໝາກຫຸ່ງອີກແລ້ວນີ້ກະ ເນາະ. ເອົ້າ ເຈົ້າບໍ່ເຊື່ອບໍ່? ອີ່ຫຼີໃດ໋ ເພາະວ່າຢູ່ພຸ້ນປູກໝາກຫຸ່ງບໍ່ໄດ້ເດ້. ມັນໄດ້ຍິນທາງເອື້ອຍເພິ່ນວ່າ ມັນມີອີກລັດໜຶ່ງ ແລ້ວກະເພິ່ນຊິສົ່ງມາ ແລ້ວກະຕ້ອງສັ່ງມາອີກຕ່າງຫາກ. ຄັນໜ່ວຍໃຫຍ່ລະເປັນເທົ່າໃດ? ໜ່ວຍໃຫຍ່ປະມານ 4-5 ແສນກີບເຮົາພຸ້ນແຫຼະ. ຄັນໜ່ວຍນ້ອຍໆຊ່ຳນີ້ນີ້ປະມານໄອ້ 200,000 ບໍ່ໃຫ້ສຸກເດ້. ບໍ່ເຂົ້າເຮົາແບບນັ້ນ ຊິໃຫ້ມັນສຸກ. ໄຟບໍ່ລຸກຕິ. ເອີ ໄປແລ້ວແມ່ນາຍ. ໂຢ ຈຸຢູ່ແດດໂພດເນາະ. ຄ້ານອອກແດດໂພດນ້ອງນາງວ່າ. ຈຸຢູ່ນີ້ແຫຼະ ບັດນັ້ນຊິມາດັງຢູ່ນີ້. ໃຊ່ ຄືຈັ່ງວ່າເຮັດແລ້ວແຫຼະ. ແລ້ວແລ້ວ ຍັງບໍ່ທັນໄດ້ໃສ່. ຍ້າຍມານີ້ແລ້ວລະບັດນີ້ ພໍໄດ້ຢູ່ຮົ່ມແດ່. ເດ້ ແພງເນາະ ຢູ່ພຸ້ນເນາະ. ໂອ້ ແພງ. ບ້ານເຮົາເດ້ ຂາຍເລເນາະ ໝາກຫຸ່ງແບບວ່າ. ໝາກໝີ່ສຸກບໍ່? ໝາກໝີ່ດິບ. ດຽວໝາກໝີ່ສຸກ ກິນໝ້ຽງ. ເອົາໄປໃສແລ້ວນະ? ເອົາເຂົ້າຮົ່ມ. ເດ້ ນີ້ຈອດ ມັນຈອດຮົ່ມເທົ່ານັ້ນ ມັນແດດ ເວລານັ້ນນະ ຂຶ້ນລົດແລ້ວມັນແດດ ແດດແນວນີ້ແຫຼະ ອັນທີ່ອອກຂ່າວຕອນນັ້ນນະ ປະໂທລະສັບ ພາເບີແບັງໄວ້ໃນລົດນະ ມັນລະເບີດ ໄຟໄໝ້ລົດເບິດເລີຍ. ທີ່ບ່ອນນີ້ກໍຮົ່ມ ເລືອກຈອດ ນີ້ມີແຕ່ເຂົ້ານີ້ແຫຼະນີ້ຮົ່ມ. ເອີ ຈອດນີ້ຮົ່ມ. ດຽວກໍວິດລະ. ຈັກໜ້ອຍກໍວິດ. ແມ່ນ 11 ໂມງ ຕ້ອງ ໄດ້ແລ້ວ ຫັ້ນກໍວິດແລ້ວ. ເອີ ຂ້າງນັ້ນ ຂ້າງລາວຢືນ ຢືນ. ໂອ້ ມັນໝິ່ນໂພດ. ໂດຍ ຕຳບັກຫຸ່ງອີກແລ້ວ. ຕຳບັກຫຸ່ງເດີ. ໂດຍ ສະບາຍດີ. ໂດຍ ແລ້ວບ່າວຕູນ ບ່າວບຸນກໍຢູ່ພຸ້ນແຫຼະ. ໂດຍ ຄືວ່າເຫັນນ້ອງຊາຍເພິ່ນມາ. ແມ່ນ ທັງນ້ອງຊາຍເພິ່ນມາ ມາແຕ່ທີ່ໃດ ພຸ້ນ ແຕ່ໃຕ້ພຸ້ນແຫຼະ ມາແຕ່ທີ່ໃດ ຂ້ອຍກໍຈຳບໍ່ໄດ້ລະ. ເຫັນຢູ່ມື້ເຊົ້ານີ້ເພິ່ນຫຍອກອັນສາວວົງ ຍ່າງມາຕາມ ບໍ່ ໂດຍ ນ້ອງເພິ່ນບໍ່ ຫຼືວ່າອັນ ນ້ອງເພິ່ນ ນ້ອງເດ້ ນ້ອງເພິ່ນບໍ່ຫຍອກ? ບໍ່ ເພິ່ນ ອໍ ກໍດຽວວ່ານ້ອງເພິ່ນ ໂອ້ ແບບດຽວກັບອ້າຍເດ້ຊັ້ນນີ້ເນາະ. ນ້ອຍບໍ່ໄດ້ຫັ້ນໃດ. ແມ່ນບໍ່? ໂດຍ ມີຜູ້ສາວນ້ອຍໄດ້ແຊັດໄປຫາລາວ. ເອີ ເຈົ້າ ລາວແບບລາວບໍ່ໄດ້ປະເມຍເນາະ. ເນຍ ເພິ່ນລ້ຽງໄວເນາະ. ມີເມຍນ້ອຍເມຍໃຫຍ່ ເພິ່ນກໍລ້ຽງໄວ ເພິ່ນລ້ຽງກຸ້ມ ບໍ່ຕິເພິ່ນແຫຼະ. ເອົາຊະ ເອົາ ດຽວຖ້າທາງບ່າວບຸນມາແຕ່ໂຫຼດຄລິບ ພີ່ນ້ອງເອີຍ. ໂອເຄ ສະມີແຕ່ວ່າຊິກັບບ້ານປະໄດ້ມື້ນີ້ເດີ. ພຸ້ນລະ ພໍ້ກັນອີກທີກໍປະມານວັນທີ 2 ທີ 3 ພຸ້ນລະ. ໂດຍ ນີ້ຂຶ້ນມາເມືອຫຼິ້ນບຸນບັ້ງໄຟກ່ອນ. ແມ່ນບຸນປະຈຳປີຢູ່ບ້ານ ບຸນບັ້ງໄຟ ມື້ວັນທີ 29 30. ເດ້ ກິນແລ້ວນະ ນີ້ນະ ມື້ອື່ນນີ້ກໍແມ່ນລະ. ໂອ້ ມື້ອື່ນ ມື້ຮື ສອງມື້ ມື້ອື່ນທີ 29 29 30 ມື້ອື່ນສີເຜິ້ງສີທຽນ ມື້ໄອ້ 30 ນະ ມື້ຈູດ ມື້ຫຼິ້ນມື້ມ່ວນ ຫາມກັນລົງຕົມ. ບໍ່ໃຫ້ຝົນຕົກເນາະ. ແມ່ນ ຂໍຟ້າຂໍຝົນນະບັດນີ້ ລົງໄຮ່ລົງນາເດ້. ຫ່ຽວແລ້ວບໍ່ ເຈົ້າບໍ່ແຊ່ໄວ້ໃນນ້ຳ ເອົາຊັນໄວ້ໃນນ້ຳ ຫາກມັນບໍ່ທັນແລ້ວ ຫ່ຽວແລ້ວ. ໂອເຄຊະເນາະພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ໂດຍ ສະບາຍດີ ໂດຍ ໂດຍ ໄປເນາະພີ່ນ້ອງ ສຳລັບຄລິບນີ້ກໍລ່ຳລາແລ້ວ ພົບເຈີກັນໃນຄລິບໜ້າ ໄປ ສະບາຍດີເດີເນາະ.